ະບາຍດີພໍ່ແມ່ພີ່ນ້ອງ, ຍິນດີຕ້ອນຮັບເຂົ້າສູ່ຊ່ອງສາວລາວໃຕ້ຄົນໄກບ້ານຄືເກົ່າເນາະພີ່ນ້ອງ. ມື້ນີ້ເນາະ ນາງກະເອົາພາບບັນຍາກາດການທຳບຸນເຮືອນນ້າສາວ ແລ້ວກະຜູກແຂນເນາະ ມາຝາກມາຕ້ອນພໍ່ແມ່ພີ່ນ້ອງ FC ທັງຫຼາຍ. ຊຶ່ງຄລິບນີ້ນາງບັນທຶກເມື່ອວັນທີ 22 ຫາວັນທີ 24 ເດືອນ 1 ປີ 2022 ເນາະ. ຕອນນີ້ພວກຫຼານສາວ ນ້ອງສາວ ເພິ່ນກຳລັງຜ່າບັກພ້າວ ຕຽມຊິຫໍ່ເຂົ້າຕົ້ມ. ວັນທີ 23 ຕັກບາດວັນທີ 24. ອັນນີ້ກໍເປັນໃບຕອງເນາະ ທີ່ພວກປ້າບ້ານໃຕ້ບ້ານເໜືອເພິ່ນໄດ້ມາຊ່ອຍກັນຕັດ ແລ້ວກະຕຽມໄວ້ໃນການຊິຫໍ່ເຂົ້າຕົ້ມມື້ອື່ນເນາະ. ເພິ່ນກໍໄດ້ຕັດແຕ່ງໃບຕອງໃຫ້ສວຍງາມເນາະ ກ່ອນນຳໄປຫໍ່. ແຕ່ວັນທີ່ຫໍ່ນາງກໍບໍ່ໄດ້ຖ່າຍໃຫ້ເບິ່ງເນາະ ເນື່ອງຈາກວ່ານາງເຈັບທ້ອງອອກລູກ. ມາທາງນີ້ກໍເປັນຍ່າໜູກັບແມ່ເຮືອງເນາະ ທີ່ເພິ່ນຕຽມໃບຕອງ ຕຽມຊິຫຍິບພາຂວັນເນາະພີ່ນ້ອງ. ອັນນີ້ກໍເປັນນ້ອງຊາຍກັບລຸງເນາະ ທີ່ເພິ່ນພາກິນນ້ຳບັກພ້າວຢູ່ເນາະ, ເພິ່ນກໍຜ່າບັກພ້າວຕຽມຊິໄປຂູດນີ້ແຫຼະເນາະພີ່ນ້ອງ. ມາທາງນີ້ກໍເປັນລູກຊາຍນາງເອງ ແລ້ວກໍໝູ່ເພິ່ນເນາະ ທີ່ຫຼິ້ນຂີ້ດິນຂີ້ດອນຕາມກາງບ້ານນີ້ແຫຼະ. ນີ້ແຫຼະຊີວິດເດັກນ້ອຍບ້ານນອກເນາະ. ມາທາງນີ້ກໍຂູດບັກພ້າວແລ້ວພີ່ນ້ອງ, ພວກລູກຊາຍກໍເຮັດໜ້າສະລໍສະແລເບິ່ງເພິ່ນຂູດບັກພ້າວເນາະ. ເພິ່ນບໍ່ເຄີຍເຫັນມາກ່ອນ, ເພິ່ນເຄີຍເຫັນແຕ່ຂູດກັບງ່ອງເນາະ, ແຕ່ວ່າຂູດກັບອັນນີ້ເພິ່ນກໍບໍ່ເຄີຍເຫັນ, ເພິ່ນກໍພາກັນມາເບິ່ງ. ຄົນທີ່ຂູດນີ້ກໍຄືບ່າວສີເຈີດເຮົາເອງເນາະ, ເພິ່ນກໍຮັບໜ້າທີ່ຂູດບັກພ້າວໃນງານບຸນຄັ້ງນີ້ໂດຍສະເພາະເນາະ. ພວກເດັກໆເດັກນ້ອຍກໍພຸ້ນ ພາກັນເບິ່ງວ່າຊັ້ນ ແນ່ ຫຍອກກັນແລ້ວ ຫຍອກກັນແລ້ວ. ໂອ້ ຝ່າຍຂູດກໍຂູດເນາະ, ຝ່າຍຫຍອກກໍຫຍອກພີ່ນ້ອງ ພໍໄດ້ຫົວ. ຕົກມາຮອດຕອນຄ່ຳ ຫຼັງຈາກທີ່ຂູດໝາກພ້າວເສັດແລ້ວເນາະ, ປ້າເພິ່ນກະໄດ້ມາຊ່ອຍກັນຄັ້ນເອົານ້ຳກະທິເນາະ, ແລ້ວກະກອງກາງອອກ ເອົາໄປຕົ້ມ. ພາບກໍຢາກມືດໆເນາະ, ນ້ອງສາວເພິ່ນກຳລັງດັງໄຟໜຶ້ງເຂົ້າເນາະ, ຕຽມຊິເຮັດອາຫານ. ນີ້ກໍເປັນພວກເຄື່ອງທີ່ຕຽມໄວ້ສຳລັບງານບຸນເນາະ. ຕອນນີ້ນ້ອງເພິ່ນກຳລັງຄ້າງໝໍ້ ຊິຕົ້ມບັກຟັກເນາະ, ຕົ້ມບັກຟັກໃສ່ປາ ເຮັດແນວກິນກິນແລງເນາະ, ລ້ຽງພວກປ້າເພິ່ນມາຊ່ອຍງານນີ້ແຫຼະພີ່ນ້ອງ. ກໍມີຕຳແຈ່ວ ຕຳບັກຫຸ່ງເນາະ, ອາຫານບ້ານໆເຮົາ. ອັນນີ້ຖ້ວຍບ່ວງຄອງຈອງທີ່ຕຽມໄວ້ໃສ່ເຄື່ອງໃສ່ຂອງເນາະ. ເຖິງເວລາກິນແລ້ວພີ່ນ້ອງ, ມີຕຳບັກຫຸ່ງເນາະ, ມີຕົ້ມປາ ແລ້ວກະຜັກແດ່ ແຈ່ວແດ່ເນາະ, ຄົນກະບໍ່ຫຼາຍດອກ. ນີ້ກະເປັນແມ່ນາງກັບພວກປ້າເນາະ, ຊ່ອຍກັນຮ່າຍຂະໜົມໃສ່ຖົງ ຕຽມໃສ່ບາດ ແລ້ວກະແຈກຄົນເນາະພີ່ນ້ອງ. ນີ້ກໍເປັນພວກນ້ອງຊາຍເນາະ, ລູກນ້າສາວ ແລ້ວກະອ້າຍເນາະ ທີ່ເພິ່ນກຳລັງນົບຕຽມຖວາຍເຄື່ອງຊິໃສ່ບາດ. ບາດກໍມີເຈັດໜ່ວຍເນາະພີ່ນ້ອງ. ເຂົ້າມາພາຍໃນເຮືອນກໍມີບັນດາຍາດພີ່ນ້ອງຂອງນາງເອງນີ້ແຫຼະເນາະ, ເພິ່ນກຳລັງພາກັນນົບ. ມາເບິ່ງພາບບັນຍາກາດພາຍໃນຄົວເນາະ, ພວກແມ່ຄົວເພິ່ນກຳລັງຕຽມອາຫານຄາວຫວານເນາະ, ເຮັດແກງເຮັດອ່ອມນຳແດ່ເນາະພີ່ນ້ອງ. ອັນນີ້ກໍຄືແກງຜຳ ມີໝ່າເພ້ຍ ແຈ່ວ ປີ້ງເນາະ, ຂົ້ວປາສົ້ມ ສົ້ມໃບຜັກເນາະ, ແລ້ວກະບັກໂມເນາະພີ່ນ້ອງ. ຕອນນີ້ທຸກຄົນກຳລັງຊິຕຽມຂັນເນາະ, ຍົກຂັນໃສ່ຫົວ ອະທິຖານຖວາຍເຄື່ອງໃສ່ບາດເນາະພີ່ນ້ອງ. ຕອນນີ້ທຸກຄົນກະໄດ້ເວລາໃສ່ບາດແລ້ວເນາະ ໃສ່ກ່ອນນີ້ກະຄືເຈົ້າຂອງເຮືອນເນາະພີ່ນ້ອງ. ອັນນີ້ກະເປັນນ້າບ່າວເຂີຍເນາະ ແລ້ວກະເສື້ອຂາວຫັ້ນກະນ້າສາວນາງ ຖັດລົງມາກະຊິເປັນລຸງນາງເອງເນາະ. ເສື້ອແຂນຍາວສີຟ້ານີ້ກະຄືລູກຊາຍເຈົ້າຂອງເຮືອນເນາະ. ສ່ວນຂ້າງລຸງເສື້ອສີຟ້າກະຄືປ້ານາງເອງເນາະ ທີ່ເພິ່ນບ່ຽງແພສີບົວ. ອັນນີ້ກະເປັນອີ່ແມ່ເນາະ ແລ້ວກະນ້ອງສາວ ສາວນຸ່ນເຮົາເອງ. ທຳບຸນເຮືອນໃນຄັ້ງນີ້ເນາະ ຈັດຂຶ້ນເມື່ອແຮມ 6 ຄ່ຳ ກະຄືວັນຫໍ່ເຂົ້າຕົ້ມເນາະ, ແຮມ 7 ຄ່ຳ ກະຄືເປັນວັນໃສ່ບາດ ຢາດນ້ຳໝາຍທານ ໃຫ້ເຈົ້າຖິ່ນເຈົ້າຖານ ເຈົ້າກຳນາຍເວນເນາະ ປູ່ຍ່າຕາຍາຍ ທີ່ເພິ່ນໄດ້ລ່ວງລັບໄປແລ້ວເນາະ. ຄືການທຳບຸນເຮືອນນີ້ ແຖວບ້ານນາງກະເປັນປະເພນີເນາະພີ່ນ້ອງ. ຖ້າໃຜຂຶ້ນເຮືອນໃໝ່ຄົບ 3 ປີ ປີທີ 4 ນີ້ກະຕ້ອງໄດ້ທຳບຸນຕັກບາດເຮືອນເນາະ ແລ້ວກະຜູກຄໍຕໍ່ແຂນ ກະເປັນປະເພນີຕັ້ງແຕ່ຄາວສະໄໝອີ່ພໍ່ອີ່ແມ່ປູ່ຍ່າຕາຍາຍແລ້ວເນາະ. ເພິ່ນບອກວ່າຖ້າເຮັດບຸນເຮືອນບຸນຊານແລ້ວ ກະຊິຢູ່ເຢັນເປັນສຸກ ຢູ່ດີມີແຮງ. ຄືການທຳກະຄືເຮົາຢູ່ເຮືອນໄດ້ 3 ປີແລ້ວ ປີທີ 4 ກະຕ້ອງເຮັດເນາະ ປີທີ 5 ກະຕ້ອງເຮັດ ປີທີ 6 ກະຕ້ອງເຮັດ ຄືຢູ່ຄົບ 3 ປີກະໃຫ້ເຮັດສາມເທື່ອເນາະພີ່ນ້ອງ. ຫຼັງຈາກນັ້ນແລ້ວກະແລ້ວແຕ່ເຮົາວ່າເຮົາຊິເຮັດຫຼືບໍ່ເຮັດເນາະ. ອັນນີ້ກະເປັນຄວາມເຊື່ອຂອງຄົນແຖວບ້ານນາງເນາະພີ່ນ້ອງ. ໃສ່ບາດແລ້ວກະເກັບເຄື່ອງເກັບຂອງເນາະ ຕຽມເອົາໄປຖວາຍພະອາຈານ ແລ້ວກະຄູບາຈົວເນາະ. ນີ້ກະເປັນພາບບັນຍາກາດທີ່ບັນດາອ້າຍບັນດານ້ອງເນາະ ເພິ່ນກຳລັງຍໍພາເຂົ້າເນາະ ໄປເຄນໃຫ້ພະອາຈານ ແລ້ວກະຄູບາຈົວເນາະ. ນີ້ກະເປັນພາບບັນຍາກາດທີ່ລຸງນາງ ແລ້ວກະລຸງສອນເນາະ ຕຽມຊິເຄນພາເຂົ້າໃຫ້ພະອາຈານ ແລ້ວກະຄູບາເນາະ ຈົວ. ເຄນພາເຂົ້າເສັດແລ້ວເນາະ ກະຊິເປັນງານຕໍ່ເລີຍເນາະ ງານພິທີບາສີສູ່ຂວັນເນາະ ໃຫ້ແກ່ເຈົ້າຂອງເຮືອນ ແລ້ວກະບັນດາຍາດພີ່ນ້ອງຂອງນາງເອງນີ້ແຫຼະເນາະ ທີ່ເພິ່ນມາຮ່ວມທຳບຸນໃນວັນນີ້. ນີ້ໝໍພອນເພິ່ນກະໄດ້ບອກວ່າ ມາເດີຂວັນເອີຍເນາະ ເພິ່ນກະຊິໄດ້ຫວ່ານເຂົ້າສານເນາະ ທຸກຄົນກະຕຽມຕົວຜູກແຂນໃຫ້ກັນເນາະ ແຕ່ກ່ອນຊິໄດ້ຜູກໃຫ້ກັນ ກະຜູກໃຫ້ເຈົ້າຂອງເຮືອນກ່ອນເນາະ ເພື່ອຄວາມເປັນສິລິມົງຄົນເນາະ. ຜູກແຂນເອີ້ນຂວັນເນາະ ໃຫ້ຢູ່ດີມີແຮງ ຄ ວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ລ່ຳລວຍເງິນຄຳ ຄິດການສິ່ງໃດກໍຂໍໃຫ້ໄດ້ສົມດັ່ງຄຳປາດຖະໜາເນາະ ຜູ້ເຖົ້າຜູ້ແກ່ເພິ່ນໃຫ້ພອນເນາະພີ່ນ້ອງ. ເມື່ອເສັດສິ້ນພິທີໃນການຕັກບາດ ຜູກແຂນ ຢາດນ້ຳໝາຍທານ ໃຫ້ເຈົ້າຖິ່ນເຈົ້າຖານ ໃຫ້ປູ່ຍ່າຕາຍາຍທີ່ລ່ວງລັບໄປແລ້ວເນາະ ແລ້ວກະເຈົ້າກຳນາຍເວນ ເທວະດາອາລັກທັງຫຼາຍແລ້ວ ທຸກຄົນເນາະ ກະຊິພາກັນກິນເຂົ້າກິນນ້ຳເນາະພີ່ນ້ອງ.